ເລື່ອງຊຽງໝ້ຽງຕອນທີສາມ. ມີມື້ໜຶ່ງບັງເອີນຊານຂອງພະຍາຫັກ, ພະຍາຈຶ່ງມອບໃຫ້ຊຽງໝ້ຽງເປັນຜູ້ຮັບຜິດຊອບ ໄປຊອກເອົາປາກງ່າມມາຄ້ຳຊານໃຫ້ມັນດີຢູ່ຄືເກົ່າ. ຊຽງໝ້ຽງຮັບປາກວ່າຊິໄປຫາປາກງ່າມມາຄ້ຳຊານໃຫ້ພະຍາ ແລະ ກໍຄິດຫາແນວເຮັດເສັ້ນພະຍາຕື່ມອີກ. ເມື່ອໄດ້ຮັບຄຳສັ່ງໃຫ້ເປັນຄົນຮັບສ້ອມແປງຊານ, ໃຫ້ໄປຊອກປາກງ່າມມາຄ້ຳຄືແນວນັ້ນ, ຊຽງໝ້ຽງກໍບໍ່ລໍຊ້າ, ຮີບລາພະຍາອອກເດີນທາງທັນທີ. ຊຽງໝ້ຽງຟ້າວອອກເດີນທາງໄປສູ່ບ້ານນອກຄອກຄະເມ ແລ້ວຮຽກໂຮມເອົາບັນດາຜູ້ປາກແຫວ່ງ. ພວກສົບແຫວ່ງທີ່ຊຽງໝ້ຽງເລືອກເອົານີ້ ກໍບໍ່ແມ່ນແຫວ່ງທຳມະດາເລັກໆນ້ອຍໆເລີຍ. ຊຽງໝ້ຽງເລືອກເອົາຄົນປາກແຫວ່ງຈົນເຫັນແຂ້ວ. ເມື່ອຊຽງໝ້ຽງໄດ້ຄົນປາກແຫວ່ງໃນແຕ່ລະໝູ່ບ້ານມາໄດ້ປະມານ 20 ຄົນແລ້ວ, ຊຽງໝ້ຽງກໍບອກພວກເຂົາວ່າ ໃຫ້ສູ່ກຽມຕົວໄປຄ້ຳຊານຂອງພະຍາ. ດຽວນີ້ເຮືອນຂອງພະຍາຫັກ. ປາກົດວ່າພວກສົບແຫວ່ງໃຜໆກໍຄິດງໍ້, ແຕ່ກໍບໍ່ອາດຂັດຂືນຄຳສັ່ງຂອງພະຍາໄດ້. ຊຽງໝ້ຽງໄດ້ນຳເອົາພວກປາກແຫວ່ງເດີນທາງເຂົ້າສູ່ຕົວເມືອງ ໂດຍຜ່ານໝູ່ບ້ານຕ່າງໆ. ຊາວບ້ານຊາວເມືອງໃຜໆກໍຫຸ້ມມາເບິ່ງພວກປາກແຫວ່ງ ທີ່ພາກັນຍ່າງຕາມຫຼັງຊຽງໝ້ຽງຍາບໆ, ບໍ່ຮູ້ວ່າຊຽງໝ້ຽງມັນຊິເອົາພວກສົບແຫວ່ງໄປເຮັດຫຍັງ. ຊານຂອງພະຍານັ້ນຄອງຖ້າຊຽງໝ້ຽງໄປເອົາໄມ້ປາກງ່າມມາຄ້ຳ. ພະຍາຖ້າຢູ່ດົນສົມຄວນ ກໍບໍ່ເຫັນຊຽງໝ້ຽງກັບມາຈັກເທື່ອ. ພະຍາຈຶ່ງສັ່ງໃຫ້ພວກຂຸນນາງທັງຫຼາຍພາກັນສ້ອມແປງເອງຈົນສຳເລັດ. ບັກຊຽງໝ້ຽງມັນໄປເຮັດຫຍັງຢູ່ໃສ? ປານນີ້ກໍບໍ່ເຫັນມາ. ມັນໄປຫຼິ້ນກິນຊຸມແຊວຢູ່ໃສ? ຢ້ານແຕ່ມັນໜີໄປຫຼິ້ນແລ້ວຫາຄວາມປີ້ນປ້າຍ. ບາດນີ້ກູຊິໃຊ້ໂທດມັນໃຫ້ຫຼາບໃຫ້ຈື່ລອງເບິ່ງ. ເມື່ອຊຽງໝ້ຽງນຳຄົນສົບແຫວ່ງເຂົ້າມາຮອດໃນຕົວເມືອງ, ຊາວເມືອງກໍພາກັນຫຼັ່ງໄຫຼໄປເບິ່ງ, ພາກັນໂຈດຖາມກັນແຊວໆວ່າ ຊຽງໝ້ຽງເອົາຄົນສົບແຫວ່ງມາເຮັດຫຍັງ? ໃຜສັ່ງໃຫ້ເອົາມາ? ຫຼືວ່າມີເຫດອັນໃດອັນໜຶ່ງເກີດຂຶ້ນໃນເມືອງ? ພໍນຳພວກສົບແຫວ່ງເຂົ້າມາຮອດໃນວັງຂອງພະຍາແລ້ວ, ຊຽງໝ້ຽງກໍສັ່ງໃຫ້ພວກສົບແຫວ່ງພັກຜ່ອນຊົ່ວຄາວ ກ່ອນເຂົ້າພົບກັບພະຍາ. ຫາກເພິ່ນສັ່ງການແນວໃດຕໍ່ ແລ້ວຈະພາກັນປະຕິບັດ. ເມື່ອໄດ້ເວລາອັນຄວນ, ມັນຈຶ່ງນຳພວກສົບແຫວ່ງເຂົ້າເຝົ້າ. ພໍແຕ່ພະຍາເຫັນພວກສົບແຫວ່ງລຽນສຳລາບກັນຢູ່ ກໍອົດຫົວບໍ່ໄດ້. ພວກສາວສະໜົມກົມມະວັງກໍພາກັນຫົວຂວັນຈົນໃສ່ຄົດໃສ່ໂຂ. ບໍ່ຮູ້ວ່າຊຽງໝ້ຽງໄປເກັບເອົາຄົນສົບແຫວ່ງມາແຕ່ທາງໃດ ຄືຫຼາຍແບບນີ້ ແລະ ບໍ່ຮູ້ວ່າຊິເອົາໄປເຮັດຫຍັງ. ພະຍາຈຶ່ງຖາມຊຽງໝ້ຽງວ່າ ມຶງຊິເອົາຄົນພວກນີ້ມາເຮັດຫຍັງ? ຊຽງໝ້ຽງຈຶ່ງຕອບວ່າ ກໍພະຍາບອກໃຫ້ໄປຫາເອົາປາກງ່າມມາຄ້ຳຊານ, ຂ້ານ້ອຍກໍໄປຫາມາຕາມຄຳສັ່ງຂອງພະຍາຊັ້ນເດ. ພໍພະຍາໄດ້ຍິນແນວນັ້ນ ກໍຮ້າຍໃຫ້ຊຽງໝ້ຽງວ່າ ມຶງນີ້ຊ່າງມີພະຍາດີແທ້ນໍ. ກູບອກໃຫ້ມຶງໄປຫາປາກງ່າມໄມ້, ມຶງພັດມາໄດ້ປາກງ່າມຄົນ, ບັກຊຽງເອີຍ. ເມື່ອບໍ່ຖືກຕາມທີ່ຕ້ອງການ, ພະຍາຈຶ່ງບອກໃຫ້ຊຸມສົບແຫວ່ງກັບເມືອບ້ານເຮືອນຂອງໃຜມັນ. ພວກເຂົາສຸດທີ່ດີໃຈ ຫາອັນປຽບບໍ່ໄດ້ ທີ່ພະຍາໃຫ້ໂປດປານກັບຄືນເມືອຫາລູກຫາເມຍ. ພວກສົບແຫວ່ງພາກັນຈົ່ມທຸກເມືອສຸດທາງວ່າ ຊຽງໝ້ຽງເຮັດໃຫ້ຂາຍໜ້າຂາຍຕາແທ້ໆ. ພະຍາບອກໃຫ້ໄປເອົາປາກງ່າມໄມ້, ມັນພັດມາເກນເອົາຄົນສົບແຫວ່ງປາກງ່າມໄປຮ່ອນຊິເປັນ. ສ່ວນພະຍາກໍອັບອາຍຂາຍໜ້າ ທີ່ຕົນເປັນເຖິງຂັ້ນພະລາຊາ, ແຕ່ບອກບໍ່ຊັດເຈນ, ເຮັດໃຫ້ຂາດຄວາມເຊື່ອຖື. ມີມື້ໜຶ່ງພະຍາໄດ້ບອກສາວສະໜົມທັງຫຼາຍວ່າ ມື້ອື່ນເຊົ້າຊິພາສູໄປທ່ຽວຫຼິ້ນຫາດດອນຊາຍ, ແຕ່ວ່າໄປຄາວນີ້ ພວກສູຈົ່ງຫາໄຂ່ໄກ່ໄປຜູ້ລະໜ່ວຍ. ເວລາຫຼິ້ນຢູ່ຫາດດອນຊາຍນັ້ນ, ໃຫ້ພວກສູທຳທ່າເປັນໄກ່ ແລ້ວໄຂ່ອອກມາຖວາຍກູ. ພະຍາເວົ້າຢ້ຳອີກວ່າ ເລື່ອງເອົາໄຂ່ໄປນຳນີ້ໃຫ້ເກັບເປັນຄວາມລັບ, ຢ່າໃຫ້ຊຽງໝ້ຽງຮູ້ເດັດຂາດ, ແຕ່ໃຫ້ສູຊວນຊຽງໝ້ຽງໄປນຳ, ພ້ອມບອກວ່າ ກູເປັນຄົນສັ່ງໃຫ້ໄປຫຼິ້ນຫາດດອນຊາຍນຳກັນ. ປາກົດວ່າພວກສາວສະໜົມທຸກຄົນພາກັນປິດລັບເລື່ອງເອົາໄຂ່ໄກ່ໄປນຳ, ແລ້ວໄປບອກຊຽງໝ້ຽງວ່າ ມື້ອື່ນເຊົ້າ ທ່ານພະຍາສັ່ງໃຫ້ໄປຫຼິ້ນຫາດດອນຊາຍນຳພວກຂ້ານ້ອຍທັງຫຼາຍ. ພໍຊຽງໝ້ຽງໄດ້ຍິນກໍຕົກລົງວ່າ ມື້ອື່ນຊິໄປຮ່ວມໃຫ້ໄດ້. ຊຽງໝ້ຽງກໍບໍ່ໄດ້ຄະຕິຄະນິງວ່າໃຜມີແຜນແນວໃດ, ຮູ້ ຮູ້ທາງນອນສະບາຍກັບເມຍຂອງຕົນ. ໃນຕອນເຊົ້າມື້ລຸນມາ, ພະຍາພ້ອມນາງສະໜົມ ແລະ ຊຽງໝ້ຽງ ກໍພາກັນຂີ່ເຮືອໄປສູ່ຫາດດອນຊາຍ ຕາມທີ່ໄດ້ນັດໝາຍຕົກລົງກັນໄວ້ແລ້ວນັ້ນ. ເມື່ອໄປຮອດຫາດດອນຊາຍ, ພະຍາກໍສັ່ງໃຫ້ນາງສະໜົມທັງຫຼາຍ ພາກັນຫຼິ້ນຢ່າງມ່ວນຊື່ນ. ຜູ້ຊິເກືອກເກື້ອນຳຊາຍກໍມີ, ຜູ້ຊິຂວັດຊາຍກໍມີ, ເອົາແຕ່ໃຜຊິຄິດຢາກເຮັດ, ຢາກຫຼິ້ນແນວໃດກໍຫຼິ້ນຕາມໃຈ, ເພື່ອເປັນການຖວາຍຄວາມສຸກແກ່ພະຍາ. ຕໍ່ມາພະຍາຈຶ່ງສັ່ງໃຫ້ແຕ່ລະຄົນຫຼິ້ນເປັນໄກ່ ແລ້ວເອົາໄຂ່ມາຖວາຍພະຍາ. ຖ້າໃຜບໍ່ສາມາດນຳໄຂ່ມາຖວາຍໄດ້ ຊິໃສ່ໂທດມັນ. ຈາກນັ້ນສາວສະໜົມກໍພາກັນຫຼິ້ນສົມມຸດກັນເປັນໄກ່ ຂວັດເຂ່ຍດິນຊາຍ, ແລ້ວກໍພາກັນທຳທ່ານັ່ງລົງ. ບຸດໜຶ່ງກໍທຳທ່າສົ່ງສຽງຄືໄກ່ໄຂ່ ແລ້ວກໍນຳເອົາໄຂ່ມາຖວາຍແກ່ພະຍາ. ເມື່ອສາວສະໜົມໄດ້ອອກໄຂ່ໝົດທຸກຄົນແລ້ວ, ຕໍ່ມາສາວສະໜົມກໍໄດ້ເວົ້າກັບຊຽງໝ້ຽງວ່າ, ໃຫ້ເຈົ້າອອກໄຂ່ ແລ້ວນຳເອົາໄປຖວາຍໃຫ້ພະຍາ ຄືດັ່ງກັບພວກເຂົາທຸກຄົນ. ຊຽງໝ້ຽງກໍບໍ່ໄດ້ລໍຊ້າ, ທຳທ່າຂວັດເຂ່ຍດິນຊາຍ. ຈາກນັ້ນຊຽງໝ້ຽງກໍໄລ່ກຸມນາງສະໜົມແບບບໍ່ໄວ້ໜ້າ. ສາວສະໜົມກໍພາກັນແລ່ນປົບໃຕ້ປົບເໜືອ, ຢ້ານຊຽງໝ້ຽງໄລ່ກຸມ. ບາງຄົນກໍລົ້ມຄຸບດິນຄຸບດອນ, ບາງຄົນກໍແລ່ນຕຳຮອດພະຍາຫົວໄຂ່ຫົວໂນ, ພາກັນແລ່ນໜີຕະພຶດຕະພື. ຫຼັງຈາກຊຽງໝ້ຽງໄລ່ກຸມສາວສະໜົມຈົນເມື່ອຍແລ້ວ, ກໍພາກັນຢຸດພັກ. ແລ້ວກໍມີສາວສະໜົມສະເໜີຂຶ້ນມາວ່າ ໃຫ້ຊຽງໝ້ຽງເອົາໄຂ່ໄປຖວາຍພະຍາດ່ວນ. ແຕ່ຊຽງໝ້ຽງກ່າວຄັດຄ້ານຂຶ້ນມາວ່າ ຕົນບໍ່ສາມາດເອົາໄຂ່ໄປຖວາຍພະຍາໄດ້, ເພາະຕົນເປັນໄກ່ຜູ້, ມີໜ້າທີ່ແຕ່ໄລ່ກຸມໄກ່ແມ່ ເພື່ອໃຫ້ໄກ່ແມ່ໄດ້ມີໄຂ່. ຖ້າບໍ່ມີໄກ່ຜູ້, ໄກ່ແມ່ຈ່າງກໍບໍ່ມີໄຂ່. ພໍຝ່າຍພະຍາໄດ້ຟັງແລ້ວ, ກໍທັງຢາກຫົວຢາກຮ້າຍ ແລະ ອັບອາຍຂາຍໜ້າ ທີ່ໃນມື້ນີ້ແຜນຂອງພະຍາບໍ່ສຳເລັດ. ຫຼາຍມື້ຕໍ່ມາ, ພະຍາກໍຄິດຢາກໄດ້ສິ້ນຕີນແຕ້ມ, ຈຶ່ງສັ່ງໃຫ້ເສນາອຳມາດໄຂຄັງຫຼວງ, ແບ່ງເງິນໃຫ້ເສນາອຳມາດພ້ອມດ້ວຍຊຽງໝ້ຽງ ເພື່ອໄປຊອກຫາສິ້ນຕີນແຕ້ມມາຖວາຍພະຍາ. ບັນດາເສນາອຳມາດ ເມື່ອໄດ້ຮັບເງິນຈາກພະຍາແລ້ວ, ກໍໄດ້ພາກັນເດີນທາງອອກໄປໃນເຂດບ້ານນອກຄອກນາ ເພື່ອໄປຊອກຫາຊື້ສິ້ນຕີນແຕ້ມທັນທີ. ແຕ່ສຳລັບຊຽງໝ້ຽງ ເມື່ອໄດ້ຮັບເງິນຈາກພະຍາແລ້ວ, ກໍເອົາໄປໄວ້ຢູ່ເຮືອນເສີຍ, ບໍ່ເອົາໄປຊອກຫາຊື້ສິ້ນຕີນແຕ້ມຄືໝູ່. ເລື່ອງຄຳສັ່ງໃຫ້ໄປຊອກຫາຊື້ສິ້ນຕີນແຕ້ມນີ້, ພະຍາກໍສັ່ງການຢ່າງເດັດຂາດ. ໃຜຫາບໍ່ໄດ້ກໍຊິໃສ່ໂທດເຖິງຕົນ. ດັ່ງນັ້ນເຫຼົ່າເສນາອຳມາດ ເຊິ່ງເປັນຄົນຮັບໃຊ້ໃນຫັດຖະບາດຂອງພະຍາ ຈຶ່ງໄດ້ເອົາໃຈໃສ່ເລາະຫາຊື້ສິ້ນຕີນແຕ້ມໃຫ້ໄດ້ໝົດທຸກຄົນ. ເລາະຫາຢູ່ຫຼາຍມື້ຕາມໝູ່ບ້ານຕ່າງໆ, ຜູ້ໃດກໍໄດ້ສິ້ນຕີນແຕ້ມງາມໆມາຕ້ອນພະຍາ. ມື້ລຸນມາພະຍາຈຶ່ງໃຫ້ຄົນໄປຖາມຊຽງໝ້ຽງວ່າ ມັນຊອກຊື້ສິ້ນຕີນແຕ້ມນັ້ນໄດ້ແລ້ວບໍ່? ຫາກວ່າຫາຊື້ໄດ້ແລ້ວ ກໍໃຫ້ຮີບເອົາມາຖວາຍ. ພວກເສນາອຳມາດກໍເດີນທາງໄປເຮືອນຂອງຊຽງໝ້ຽງ. ເມື່ອພວກເສນາໄປຖາມຊຽງໝ້ຽງ, ຊຽງໝ້ຽງກໍບອກວ່າ ຍັງຊອກຊື້ບໍ່ໄດ້ເທື່ອ. ຂໍໃຫ້ພະຍາໂຜດຜາຍຍຸຍານໃຫ້ຕື່ມ, ຢ່າຟ້າວຖືໂທດໂກດເຄືອງ, ເພາະມັນຊອກຊື້ບໍ່ທັນໄດ້ແທ້ໆ. ພວກເສນາກໍນຳເອົາຄຳຕອບຂອງຊຽງໝ້ຽງເຂົ້າກາບທູນຕໍ່ພະຍາ. ພະຍາກໍບໍ່ຊ່າງຊິຮ້າຍແນວໃດ, ມີແຕ່ເວົ້າວ່າ ຢ່າມັນເຖາະ, ບໍ່ເລັ່ງບໍ່ຈັດມັນດີກວ່າ. ຫາກມັນຊື້ຫາມາໄດ້ຍາມໃດ, ກໍຈຶ່ງໃຫ້ມັນເອົາມາຖວາຍ. ຫຼັງຈາກເສນາກັບໄປແລ້ວ, ຊຽງໝ້ຽງກໍນອນຢູ່ເຮືອນແບບສະບາຍໃຈ, ບໍ່ໄດ້ສົນໃຈວ່າຈະໄປຊື້ສິ້ນຕີນແຕ້ມເລີຍ. ຜ່ານໄປ 7 ມື້, ຊຽງໝ້ຽງກໍໄດ້ເຂົ້າໄປໃນວັງເພື່ອກາບທູນພະຍາວ່າ ສິ້ນຕີນແຕ້ມນັ້ນຊອກຫາຊື້ບ່ອນໃດກໍບໍ່ມີ. ຊະນິດເອົາມືເຮັດນີ້ມີຫຼາຍ, ບໍ່ອຶດບໍ່ຢາກ. ແຕ່ຊະນິດເອົາຕີນຄີບແຕ້ມນັ້ນ ຫາເບິ່ງແລ້ວບໍ່ມີເລີຍ. ຫາຊື້ທາງໃດກໍບໍ່ພົບບໍ່ພໍ້ຈັກເທື່ອ. ເອີ້ນພວກຊ່າງຕ່ຳສິ້ນມາລວມກັນເບິ່ງເບິດແລ້ວ. ລອງຖາມເບິ່ງກໍບໍ່ມີໃຜສາມາດເຮັດໄດ້. ມີແຕ່ເອົາມືເຮັດມັດໝີ່ເປັນລວດລາຍ ແລ້ວກໍຕ່ຳທຳມະດາ. ອັນຊິໃຫ້ເອົາຕີນແຕ້ມນັ້ນ ເຊື່ອວ່າເມືອງມະນຸດເຮົາຄືຊິບໍ່ມີ. ຄັນເມືອງຟ້າອາດຊິພໍມີກໍເປັນໄດ້. ຝ່າຍພະຍາເມື່ອໄດ້ຟັງແລ້ວ ກໍຄິດເຫັນຄຳສັ່ງຂອງຕົນທີ່ບໍ່ຊັດເຈນ, ເຮັດ ຮັດໃຫ້ຊຽງໝ້ຽງຈັບຈຸດອ່ອນໄດ້, ທັງອັບອາຍຂາຍໜ້າທີ່ແກ້ບັນຫາກັບຊຽງໝ້ຽງບໍ່ໄດ້. ຫຼາຍມື້ຕໍ່ມາ, ມີວັດແຫ່ງໜຶ່ງ ເຕັມໄປດ້ວຍເຄື່ອງປູກຂອງຝັງ, ມີທັງກ້ວຍອ້ອຍຊອຍປີ, ໝາກໄມ້ຕ່າງໆນານາ. ຢູ່ໃນວັດນີ້ມີຍາພໍ່ເຖົ້າອົງໜຶ່ງເປັນເຈົ້າອາວາດ. ຍາພໍ່ອົງນີ້ເປັນພະຂີ້ຖີ່ສຸດຂະໜາດ. ໝາກໄມ້ເຕັມຢູ່ໃນວັດ, ບໍ່ວ່າແຕ່ຊິຂໍກິນເລີຍ. ແມ່ນແຕ່ມັນຕົກຫຼົ່ນລົງດິນ, ຍາພໍ່ກໍບໍ່ຍອມໃຫ້ໃຜເກັບເອົາໄປເດັດຂາດ. ແມ່ນແຕ່ມີຄົນຍ່າງກາຍວັດ, ຍາພໍ່ກໍບໍ່ຢາກໃຫ້ຫຼຽວເບິ່ງຮອດຕົ້ນໄມ້ໃນວັດ. ມີມື້ໜຶ່ງຊຽງໝ້ຽງໄດ້ໄປເລາະຫຼິ້ນຕາມໝູ່ບ້ານຕ່າງໆ, ເລີຍໄດ້ເຂົ້າໄປແວ່ພັກເຊົາຢູ່ໃນວັດຂອງຍາພໍ່ຂີ້ຖີ່ອົງນີ້. ພໍແຕ່ຍາພໍ່ເຫັນຊຽງໝ້ຽງຍ່າງເຂົ້າມາ, ກໍຟ້າວລົງໄປຫາ ແລ້ວສໍຖາມທັນທີວ່າ, ເຈົ້າມາແຕ່ໃສ ແລ້ວຊິໄປໃສ? ເປັນຫຍັງຈຶ່ງແວ່ເຂົ້າມາພັກຢູ່ວັດນີ້? ຊຽງໝ້ຽງກໍຕອບວ່າ, ຕົນເອງມາແຕ່ໃນເມືອງ, ເປັນນ້ອງຊາຍຂອງພະຍາ, ມາທ່ຽວເລາະຫຼິ້ນຕາມບ້ານຕ່າງໆ, ຮູ້ສຶກອິດເມື່ອຍຈຶ່ງເຂົ້າມາແວ່ພັກ. ຊຽງໝ້ຽງເຫັນໝາກໄມ້ຍາພໍ່ກໍຄິດຢາກ, ຈຶ່ງຮ້ອງຂໍກິນນຳເພິ່ນຈັກໜ່ວຍຈັກໃດ ພໍໃຫ້ມີແຮງ. ຍາພໍ່ໄດ້ຍິນຊຽງໝ້ຽງຂໍກິນໝາກໄມ້ນຳ, ກໍບໍ່ປາກຫຍັງຈັກຄວາມ, ພ້ອມລຸກຂຶ້ນໄປກຸຕິ ແລ້ວອັດປະຕູມິດຈີ່ຫຼີ່. ຊຽງໝ້ຽງຮູ້ສຶກຄຽດແຄ້ນໃຫ້ຍາພໍ່ສຸດຂີດ, ທີ່ຂໍກິນໝາກໄມ້ນຳດີໆກໍບໍ່ໃຫ້, ອົດສາອີ່ດູຕົນຄົນຜູ້ຂໍກິນແດ່ກໍບໍ່ມີ. ບໍ່ໃຫ້ຫຼາຍກໍໃຫ້ໜ້ອຍ, ຈັກໜ່ວຍສອງໜ່ວຍພໍກິນກໍບໍ່ໄດ້. ຈັ່ງແມ່ນໂພດຂີ້ຖີ່ພິລຶກພິລ່ຳເອົາແທ້ເອົາວ່າ. ຊຽງໝ້ຽງກໍຄິດວ່າ, ຖ້າເບິ່ງເດີ້ບັກຊຽງໝ້ຽງຊິກັບມາແກ້ມືກັບຍາພໍ່, ລະວັງຫົວໂລ້ນໄວ້ດີໆ, ມື້ນີ້ຊິຂໍກັບເມືອເຮືອນກ່ອນ, ມື້ໜ້າຈຶ່ງກັບມາໃໝ່. ມື້ຕໍ່ມາຊຽງໝ້ຽງກໍແຕ່ງຂັນນິມົນ ອອກເດີນທາງໄປຫາຍາພໍ່ຢູ່ວັດນັ້ນ. ພໍໄປຮອດວັດແລ້ວ, ຊຽງໝ້ຽງກໍທຳທ່າມີວາດມີຊົງ ຄືຄົນຮັບໃຊ້ຂອງທ່ານພະຍາ, ພ້ອມທັງຍໍຂັນນິມົນຂຶ້ນໄປຫາຍາພໍ່ເຈົ້າອາວາດວັດຢູ່ເທິງກຸຕິ. ຊຽງໝ້ຽງໂຍະນັ່ງລົງ ຄືກັບຄົນຮູ້ຜູ້ດີ, ມີມາລະຍາດອັນຂ້ຽມຄົມກາບໄຫວ້, ແລ້ວກໍຍົກຂັນນິມົນຂຶ້ນເທິງຫົວ, ແລ້ວຊຽງໝ້ຽງກໍເວົ້າວ່າ, ດຽວນີ້ພະຍາໃນເມືອງແຕ່ງໃຫ້ຂ້ານ້ອຍນຳຂັນດອກໄມ້ມາຍໍນິມົນຍາພໍ່. ຂໍນິມົນຍາພໍ່ເມດຕາຮັບເອົາຂັນດອກໄມ້ ເພື່ອເປັນການໂຜດສັດໃຫ້ເຖິງນິບພານແນ່ທ້ອນ. ຊຽງໝ້ຽງກໍຫຍັບເຂົ້າໄປໃກ້ຍາພໍ່ ແລ້ວເວົ້າໃຫ້ຍາພໍ່ຮູ້ວ່າ, ພະຍາເພິ່ນມີນ້ຳໃຈສັດທາ ຈະຕັ້ງກອງຫົດໃຫ້ຍາພໍ່ຂຶ້ນເປັນລາຊະຄູຍົດໃຫຍ່, ໃຫ້ຄ້ຳຊູວັດວາສາສະໜາ, ໂຜດສັດສັ່ງສອນອົບຮົມຊາວບ້ານຊາວເມືອງ. ພໍແຕ່ຍາພໍ່ໄດ້ຍິນວ່າ ພະຍາເຈົ້າເມືອງໃຫ້ມາໃສ່ຂັນດອກໄມ້ນິມົນ ເພື່ອຫົດສົງຂຶ້ນໄປເປັນພະລາຊະຄູຍົດໃຫຍ່, ກໍເວົ້ານົວຫົວມ່ວນຂຶ້ນກັບຊຽງໝ້ຽງ, ແລ້ວກໍຕົກລົງຮັບເອົາຂັນນິມົນນັ້ນ. ຊຽງໝ້ຽງກໍທຳທ່າເວົ້າຍ້ອງວ່າ, ຍາພໍ່ນັ້ນມີປະຕິພານດີ, ສົມເປັນພະລາຊະຄູແທ້ໆ. ພໍແຕ່ຍາພໍ່ໄດ້ຍິນຄຳຍ້ອງຂອງຊຽງໝ້ຽງ ກໍຍິ້ມເປິຍິ້ມເປີຍ. ເມື່ອໄດ້ໂອກາດ, ຊຽງໝ້ຽງກໍງວກພຸ້ນງວກພີ້ ແລ້ວເວົ້າວ່າ, ພະຍາເພິ່ນສັ່ງວ່າ ໃຫ້ເບິ່ງທີ່ເບິ່ງທາງ ບ່ອນຂະບວນແຫ່ຊິຜ່ານມາ. ຖ້າເຫັນວ່າບ່ອນໃດຂີດຂວາງຜາສາດ ແລະ ຫາງທຸງ ອັນຊິພາໃຫ້ຫຍຸ້ງຍາກ, ຈົ່ງຕັດຖິ້ມເສຍໃຫ້ໝົດ. ຍາພໍ່ຮູ້ສຶກດີໃຈຢ່າງລົ້ນເຫຼືອ ທີ່ໄດ້ຮູ້ເລື່ອງຈາກຊຽງໝ້ຽງວ່າ ກອງບຸນຄັ້ງນີ້ແມ່ນໃຫຍ່ໂຕບໍ່ທຳມະດາ, ຈະມີຮອດຂະບວນຄົນ, ຂະບວນຊ້າງ ແຫ່ແຫນແຜນກັ້ງເຂົ້າສູ່ວັດ. ດັ່ງນັ້ນຍາພໍ່ຈຶ່ງບອກຊຽງໝ້ຽງວ່າ, ຖ້າພະຍາສັ່ງຄວາມແນວນັ້ນ, ຍາພໍ່ກໍບໍ່ອາດຂັດຂືນ. ຊຽງໝ້ຽງລົງໄປສຳຫຼວດກວດກາເບິ່ງດູ, ເຫັນວ່າສົມຄວນຕັດສົມຄວນຮ່ານບ່ອນໃດ, ກໍເອົາຕາມຊຽງໝ້ຽງເຫັນວ່າສົມຄວນໂລດ. ເພາະວ່າຊຽງໝ້ຽງອາດຮູ້ດີວ່າ ຜາສາດນັ້ນໃຫຍ່ສູງສ່ຳໃດ. ຊຽງໝ້ຽງໄດ້ທ່າກໍລົງຈາກກຸຕິ ແລ້ວໄປເລາະທຳທ່າເບິ່ງຕົ້ນໄມ້ຕົ້ນນັ້ນຕົ້ນນີ້ ແລ້ວກໍຂຶ້ນຮ່ານລົງຈົນບໍ່ມີຕົ້ນໃດເຫຼືອເລີຍ. ຊາວບ້ານພາກັນແຫ່ແຫນກັນມາເບິ່ງຊຽງໝ້ຽງຮ່ານຕົ້ນໄມ້ຢູ່ວັດ. ຊຽງໝ້ຽງບອກໃຫ້ຊາວບ້ານເກັບຂົນເອົາໝາກໄມ້ເມືອກິນຕາມໃຈມັກທຸກໆຄົນ. ຊຽງໝ້ຽງກໍເກັບເອົາໄດ້ຈົນເຕັມຫາບ ແລ້ວກໍເອົາໄປເຊື່ອງໄວ້ຢູ່ແຄມທາງ. ຈາກນັ້ນກໍຂຶ້ນໄປຫາຍາພໍ່ເທິງກຸຕິອີກ ແລ້ວກາບໄຫວ້ບອກຍາພໍ່ວ່າ ໄດ້ຮ່ານລົງເບິດແລ້ວ, ຄືຊິບໍ່ມີບ່ອນໃດຂ້ອງຄາຂະບວນແຫ່ແລ້ວຂ້ານ້ອຍ. ຊຽງໝ້ຽງຕີຖະແຫຼງກ່າວຍ້ອງຍາພໍ່ອີກວ່າ ເບິ່ງຮູບຊົງແລ້ວ ຈັ່ງແມ່ນສົມຊື່ໄດ້ເປັນພະລາຊະຄູຫຼວງແທ້ໆ. ເບິ່ງນຸ່ງຫົ່ມຜ້າຄຸມກໍຈົບງາມດີແທ້ ພໍປານວ່າພະມະຫາເຖລະເອົາໂລດ. ຊຽງໝ້ຽງເວົ້າວ່າ ຂໍເບິ່ງລາຍຕາມຕົນໂຕຂອງຍາພໍ່ຊິໄດ້ບໍ່ ເພື່ອວ່າຊິໄດ້ທາຍໃຫ້ຮູ້ອາການໃນພາຍພາກໜ້າ ວ່າຊິດີຫຼືຮ້າຍ. ຝ່າຍຍາພໍ່ກໍບໍ່ຂັດຂີນ ບອກໃຫ້ຊຽງໝ້ຽງເບິ່ງໂລດ ຢາກເບິ່ງລາຍໃດ. ຊຽງໝ້ຽງກໍທຳທ່າເບິ່ງລາຍທົ່ວໆໄປ ແລ້ວກໍເວົ້າວ່າ ລາຍຕີນຊິໄດ້ໃສ່ເກີບແກ້ວ, ລາຍມືຊິໄດ້ຈັບຄັນຕາລະບັດນ້ຳງາ, ລາຍຫົວຊິໄດ້ມີຄັນສັບພະທົນກັ້ງບັງ, ລາຍບ່າຊິໄດ້ໃສ່ຜ້າສັງຄາໄໝ, ລາຍຕົນໂຕຊິມີລາສີດີ, ຊິໄດ້ຄຸມຜ້າໄໝຜືນງາມ, ລາຍຫຼັງຊິໄດ້ນອນເທິງເສື່ອເທິງຕຽງ, ມີຜ້າຫົ່ມນວມປົກບັງ, ລາຍໜ້ານັ້ນໄປໃສມາໃສ ມີຄົນນັບໜ້າຖືຕາ, ເປັນທີ່ເຄົາລົບຮັກຂອງອອກຕົນຍາດໂຍມ, ລາຍແອວຊິໄດ້ຮັດປະຄົດສາຍແອວຍ້ອມຄຳ ອັນມີສີສັນງົດງາມ. ຊຽງໝ້ຽງໄດ້ເວົ້າກັບຍາພໍ່ຕື່ມອີກວ່າ ລາຍຕ່າງໆເທົ່າທີ່ເບິ່ງມາ ລ້ວນແຕ່ດີແທ້ໆ, ແຕ່ວ່າຢາກຂໍເບິ່ງລາຍກົ້ນ ບ່ອນຊິນັ່ງອາສະນະຜ້າໄໝພໍຊິໄດ້ບໍ່? ມັນຊິຖືກກັບໂຊກກັບລາຍບ່ອນອື່ນແດ່ບໍ່? ທັງໝົດນີ້ແມ່ນພະຍາເພິ່ນມີຄຳສັ່ງໃຫ້ສຳຫຼວດເບິ່ງ, ຈະໄດ້ຈັດກຽມໃຫ້ຖືກຕາມລາສີມາໃຫ້. ຍາພໍ່ໄດ້ຫຼຽວເບິ່ງໜ້າຊຽງໝ້ຽງໜ້ອຍໜຶ່ງ ແລ້ວກໍເວົ້າອອກມາວ່າ ຊຽງເອີຍ, ອັນລາຍກົ້ນນີ້ຢາກຂໍນຳ ບໍ່ໃຫ້ເບິ່ງໄດ້ບໍ່? ເພາະມັນອະເຍືອງຄີງ, ຂົນແຂ້ງຂົນແຂນລຸກເຜືອບໆ, ພໍຢາກອາຍແດ່ກໍປານນັ້ນ. ຊຽງໝ້ຽງເວົ້າວ່າ ບໍ່ຕ້ອງອາຍດອກ, ມີແຕ່ສອງຄົນເຮົາເທົ່ານີ້, ໄປເບິ່ງຢູ່ໃນຫ້ອງວິດກໍໄດ້, ອັດປະຕູແລ້ວ ແມ່ນໃຜຊິຮູ້ຊິເຫັນນຳ. ຍາພໍ່ກໍຕັດສິນໃຈຍາກ, ໃຈໜຶ່ງກໍຢາກເປັນພະລາຊະຄູຫຼວງຍົດໃຫຍ່, ໃຈໜຶ່ງກໍອາຍບັກຊຽງໝ້ຽງ. ແຕ່ຫຼັງຈາກເວົ້າເຂົ້າໃຈກັນເປັນທີ່ຮຽບຮ້ອຍແລ້ວ, ຍາພໍ່ກໍເວົ້າກັບບັກຊຽງໝ້ຽງວ່າ ໃຫ້ພາກັນໄປເຂົ້າຫ້ອງວິດ. ຍາພໍ່ກໍກອງກົ້ນໃຫ້ຊຽງໝ້ຽງເບິ່ງ. ຊຽງໝ້ຽງແກ້ຜ້າສະບົງອອກຫຼຽວເບິ່ງ. ຊຽງໝ້ຽງທຳທ່າຕື່ນຕົກໃຈ ແລ້ວຕີນຢັນກົ້ນຍາພໍ່ ຈົນຫົວໄປຕຳຝາຫ້ອງນ້ຳ ແລ້ວກໍປົບໜີເມືອເຮືອນແຫ່ງຕົນ. ກ່າວເຖິງຍາພໍ່ເຈົ້າອາວາດວັດທີ່ຢູ່ໃນຫ້ອງວິດ, ປາກົດວ່າໄດ້ຮັບບາດເຈັບ ຈົນຊາວບ້ານໄດ້ຫາມອອກຈາກຫ້ອງນ້ຳ ແລ້ວຫາເອົາຫວານຊົນມາຄັ້ນມາໜ້ຽນຕາມຮ່າງກາຍ, ຕົ້ມເປືອກໄມ້ອາບຈົນຮອດເຈັດມື້ ຈຶ່ງຊ່ວງຫາຍມາຍດີ. ມື້ຕໍ່ມາຍາພໍ່ກໍເອົາຂອງຕ້ອນຂອງຝາກໄປໃຫ້ພະຍາ, ຕາງວ່າຊິໄປເລົ່າເຫດການທັງໝົດສູ່ພະຍາຟັງ. ເມື່ອຍາພໍ່ເດີນທາງໄປຮອດພະລາຊະວັງ ບ່ອນນັ່ງຂອງພະຍາແລ້ວ, ຍາພໍ່ກໍເລົ່າວ່າ ມື້ໜຶ່ງມີຄົນຖືຂັນນິມົນໄປຫາຢູ່ວັດ, ເວົ້າວ່າພະອົງແຕ່ງໃຫ້ໄປແຊ່ຂັນນິມົນຫົດສົງອາດຕະມາວ່າຊັ້ນ. ໃນທີ່ສຸດມັນໄດ້ຕົວະຍົວະເບິ່ງລາຍກົ້ນ ແລ້ວໄດ້ເຕະຖີບອາດຕະມາຕຳຝາເກືອບຕາຍຄາຫ້ອງວິດ. ຝ່າຍພະຍາໄດ້ຍິນກໍຕົກໃຈ, ບໍ່ຮູ້ວ່າແມ່ນໃຜສ້າງໄປເຮັດເວນກຳທຳແນວນັ້ນ. ແລ້ວພະຍາກໍໄດ້ບອກກັບຍາພໍ່ວ່າ ພະອົງບໍ່ເຄີຍແຕ່ງຕັ້ງໃຜໄປໃສ່ຂັນນິມົນ ແລະ ບໍ່ມີການຫົດສົງພະແຕ່ປະການໃດ. ແມ່ນໃຜມັນມາຫາວຕົວະພະສົງແບບນີ້? ຍາພໍ່ເຈົ້າອາວາດວັດກໍຢືນຢັນວ່າ ແມ່ນຄົນໃນວັງໃນຫັດຖະບາດຂອງພະອົງນີ້ແລ້ວ, ບໍ່ແມ່ນຄົນທາງນອກເດັດຂາດ. ເພື່ອເປັນການພິສູດຕໍ່ໜ້າຍາພໍ່ເຈົ້າອາວາດວັດ, ພະຍາຈຶ່ງສັ່ງໃຫ້ທຸກຄົນໃນວັງມາໂຮມກັນ, ແລ້ວຍາພໍ່ກໍຫາແນມເບິ່ງວ່າແມ່ນຜູ້ໃດແທ້. ຖ້າຫາກຈັບໄດ້ໄລ່ທັນ, ຈະລົງໂທດໃຫ້ມັນເຂັດມັນຫຼາບ, ຈະຜູກແຂນມັດສອກມັນ, ຕາກແດດຕາກລົມໄວ້ຈັກສາມມື້ຈຶ່ງຊິປ່ອຍ. ຍາພໍ່ໄດ້ແນມເບິ່ງໜ້າທຸກຄົນແບບລະອຽດຖີ່ຖ້ວນແລ້ວ, ກໍບອກພະຍາວ່າ ໃນນີ້ບໍ່ແມ່ນຜູ້ທຳຮ້າຍອາດຕະມາຈັກຄົນ, ໃຫ້ພະອົງເອີ້ນເອົາມາຕື່ມອີກ. ພະຍາຈຶ່ງຖາມພວກເສນາອາມາດວ່າ ຄົນເຮົາມີເທົ່ານີ້ບໍ? ເສນາອາມາດກໍຕອບວ່າ ຍັງແຕ່ຊຽງໝ້ຽງຜູ້ດຽວທີ່ບໍ່ທັນມາ. ພະຍາຈຶ່ງສັ່ງໃຫ້ໄປນຳເອົາໂຕຊຽງໝ້ຽງມາດຽວນີ້. ຊຽງໝ້ຽງຫຼັງຈາກໄປກໍ່ເຫດຢູ່ວັດແລ້ວ, ກໍໄດ້ໄປຊອກເອົາໝາກໜອດມາກິນ, ຖອກທ້ອງເກືອບຕາຍ. ທ່ຽວໄປຂີ້ຈົນວ່າຕາໂກນໂກກໂວກ, ໜ້າຕາເຫຼືອງຫຼ້າໝົດ. ເມື່ອຄົນຮັບໃຊ້ພະຍາໄປຫາ, ຊຽງໝ້ຽງຈຶ່ງຄານອອກມາຈາກຜ້າຫົ່ມ, ທັງຫາຍໃຈງາບໆ. ພວກຄົນໃຊ້ບອກວ່າ ພະຍາໄດ້ສັ່ງໃຫ້ໄປຫາດ່ວນ. ຊຽງໝ້ຽງຈຶ່ງຄ່ອຍໂຊມຮ່າງກາຍລຸກຂຶ້ນ, ໃຊ້ໄມ້ຄັນເທົ້າຄ້ຳຮ່າງກາຍອັນຈ່ອຍຜອມ ເຂົ້າໄປເຝົ້າທ່ານພະຍາ. ພໍແຕ່ຊຽງໝ້ຽງມາຮອດ, ພະຍາກໍແນມເຫັນ ແລ້ວກໍສະດຸ້ງໃຈທັນທີ. ເມື່ອຍາພໍ່ຫຼຽວເຫັນກໍຕົກໃຈຄືກັນ, ເພາະເບິ່ງຕົນໂຕ ແລະ ໃບໜ້າແລ້ວ ແມ່ນຜູ້ທຳຮ້າຍຕົນບໍ່ມີຜິດ. ແຕ່ກໍແປກໃຈຢູ່ວ່າ ມັນຄືມາຈ່ອຍເອົາແທ້ເອົາວ່າ ປານຜີກ້ອງກ້ອຍເອົາແທ້. ຖ້າແມ່ນຊິທ້ວງວ່າແມ່ນຜູ້ນີ້, ຍາພໍ່ກໍບໍ່ກ້າ, ຢ້ານຊິບໍ່ແມ່ນຄັກ. ຊຽງໝ້ຽງບອກພະຍາວ່າ ປ່ວຍມາໄດ້ 8 ມື້ແລ້ວ, ລຸກຍ່າງໄປໃສມາໃສກໍບໍ່ໄດ້. ເມື່ອເຫັນວ່າບໍ່ໄດ້ຄວາມຄັກ, ຍາພໍ່ເຖົ້າຈຶ່ງທູນລາພະຍາເມືອວັດຂອງຕົນ, ແລ້ວກໍໄດ້ແຕ່ຈົ່ມຢູ່ຜູ້ດຽວ, ເສຍດາຍເຄື່ອງປູກຂອງຝັງ, ເຫຼືອແຮງທີ່ຕົນເອງແພງ. ໃຜຂໍຊື້ກໍບໍ່ຂາຍ, ໃຜຂໍດາຍກໍບໍ່ໃຫ້. ບັກເວນ 500 ມັນຊ່າງເຮັດບາບເອົາແທ້ເອົາວ່າ, ບັກປ້ຳລົງຮານລົງເຫຼືອແຕ່ຕໍ. ນີ້ກໍຄືເລື່ອງຊຽງໝ້ຽງຕອນທີ 3. ການຕົວະເປັນສິ່ງບໍ່ດີ, ບໍ່ຄວນເອົາເປັນແບບຢ່າງ. ຈົ່ງຮັບຊົມ ແລະ ຮັບຟັງຫຼ່ຽມຄົມຂອງຊຽງໝ້ຽງ ເພື່ອຄວາມເພີດເພີນເທົ່ານັ້ນ.